ກຽມພົບກັບມວຍລະດັບໂລກກັບສາມນັກມວຍລາວ ກໍຄືທາງດ້ານນ້ອງໂອ ກ້ອງໂພໄຊ ແລະ ກອງຊາຍແດນ. ສາມຕົວແທນນັກມວຍລາວຈະດວນກັບນັກມວຍຈາກຕ່າງປະເທດນະ ກໍຄືຈະໄປແຂ່ງຂັນຢູ່ທີ່ປະເທດການາດານະ ກໍຄືຈະໄດ້ພົບກັບນັກມວຍການາດາ, ເມັກຊິໂກ ແລະ ກໍຈໍແດນນະ ໃນລາຍການພິເສດລະດັບນານາຊາດ ລາຍການ International Multi Arts Culture Exchange 2025 ນະ ກໍຄືຈະຈັດຂຶ້ນຢູ່ທີ່ Chen Arena Gardens ເມືອງ Cambridge ລັດອອນຕາຣິໂອ ໃນປະເທດການາດາເນາະ ໃນວັນທີ 21 ມິຖຸນາ 2025 ເລີ່ມຕົ້ນຕັ້ງແຕ່ເວລາ 18 ໂມງ 00 ເປັນຕົ້ນໄປ ເວລາໃນປະເທດການາດາເນາະ. ສ່ວນວ່າເວລາໃນປະເທດລາວເຮົາກໍຈະກົງກັບໃນຕອນເຊົ້າຂອງມື້ວັນທີ 22 ມິຖຸນາ 2025 ແລະ ນີ້ຄືເອກະລັກມວຍລາວ ຈະກົງກັບເວລາ 7 ໂມງ 00 ນະ ຈະໄດ້ຕື່ນຕັ້ງແຕ່ເຊົ້າເລີຍ ມາເບິ່ງມາເຊຍນຳກັນເນາະ. ກໍຄືລ່າສຸດທາງດ້ານເຈົ້າພາບເພິ່ນມີການປະກົບຄູ່ການແຂ່ງຂັນເນາະ ອອກມາເປັນທີ່ຮຽບຮ້ອຍກັນແລ້ວນະ ກໍຄືສາມນັກມວຍຈາກລາວເຮົາຈະໄດ້ພົບກັບມວຍຈາກຕ່າງປະເທດ ກໍຄືທາງດ້ານກ້ອງໂພໄຊ ມວຍລາວ ກ້ອງໂພໄຊ ຫຼື ຄຳຜາ ຈະໄດ້ພົບກັບທາງດ້ານລາມຊີ ຄາລິມ ຈາກປະເທດຈໍແດນນະ ນັກມວຍຈາກປະເທດຈໍແດນ. ສ່ວນວ່າອີກຄົນໜຶ່ງຈະເປັນກ້ອງຊາຍແດນ ຫຼືວ່າ ສຸນິຍາ ແກ້ວປະເສີດ ຈະໄດ້ພົບກັບທາງດ້ານ ເດອອນ ແມັກແນັບ ນັກມວຍຈາກເຈົ້າພາບປະເທດການາດາ ແລະ ກໍຄົນສຸດທ້າຍເປັນພະເອກຂອງເຮົາ ກໍຄືນ້ອງໂອ ສຸກັນ ໄຕປັນຍາວົງນະ ຈະໄດ້ພົບກັບທາງດ້ານ ເປໂດ ມາໂລຄິມ ຈາກປະເທດເມັກຊິໂກນະ. ກໍຖືວ່າໜ້າຈັບຕາອີ່ຫຼີສາມຄູ່ນີ້ເນາະ ຈະເປັນຄູ່ເອກເນາະ ໃນລາຍການດັ່ງກ່າວເນາະ ເປັນຄູ່ເອກກັນເດ້ເນາະ ກໍໄດ້ມີການຝຶກຊ້ອມກຽມໂຕ 100% ກັນແລ້ວ ກຽມຈະຂຶ້ນຊົກເປັນຢ່າງດຽວໃນຕອນເຊົ້າມື້ອື່ນເນາະ. ເຊິ່ງວ່າສາມນັກມວຍລາວກໍສຸດຍອດກັນເລີຍເນາະ ເປັນນັກມວຍລະດັບແຖວໜ້າຂອງເມືອງລາວເຮົາ ໂດຍສະເພາະແມ່ນນ້ອງໂອ ສຸກັນ ໄຕປັນຍາວົງເນາະ ເປັນນັກມວຍປະສົບການສູງເນາະ ໄດ້ຫຼຽນຄຳຫຼາຍຫຼຽນເນາະໃນຊີເກມເນາະ ເປັນຕົ້ນທີ່ຜ່ານມາເພິ່ນກໍໄດ້ຊົກໃນກິລາຄິກບັອກຊິງ ກໍໄດ້ຫຼຽນຄຳໄປເຖິງສອງສາມຫຼຽນນີ້ແຫຼະ ແອັດກໍບໍ່ຈື່ປານໃດເນາະ ໄປເບິ່ງໃນລິ້ງແອັດແປະໄປໃຫ້ເບິ່ງກໍແລ້ວກັນເນາະ. ສ່ວນວ່າກ້ອງໂພໄຊກໍຜົນງານທີ່ຜ່ານມາກໍບໍ່ທຳມະດານະ ສ່ວນກ້ອງຊາຍແດນກໍຈະເປັນນັກມວຍທີ່ມີປະສົບການສູງເນາະ ປະສົບການສູງອີ່ຫຼີ. ລາຍລະອຽດໄປເບິ່ງບົດສຳພາດຂອງທາງດ້ານນັກມວຍທັງສາມກັນເດ້ເນາະ ທີ່ວ່າທາງດ້ານສະຫະພັນມວຍແຫ່ງຊາດລາວໄດ້ມີການເຮັດຄລິບອອກມາເນາະ. ແຕ່ສຸດທ້າຍຂໍຂອບໃຈຄລິບ ແລະ ກໍຂໍ້ມູນຈາກສະຫະພັນມວຍລາວແຫ່ງຊາດລາວເນາະ ໄປຕິດຕາມກັນໄດ້ເນາະ ຢູ່ທີ່ເພຈຂອງເພິ່ນເນາະ. ສ່ວນວ່າຜົນການແຂ່ງຂັນອາດຈະມີການອັບເດດໃຫ້ພາຍຫຼັງກັນແລ້ວກັນ. ໂດຍກໍຖືວ່າໄຟທີ່ວ່າຈະຊົກຢູ່ການາດານີ້ກໍຖືວ່າສຳຄັນຫຼາຍເນາະ ເພາະວ່າເປັນຄັ້ງແລກໃນຊີວິດເລີຍທີ່ໄດ້ເດີນທາງໄກປານນີ້ເນາະ. ຊົກມວຍມາກໍບໍ່ເຄີຍໄປໄກປານນີ້ ດີໃຈທີ່ໄດ້ໄປຊົກຢູ່ປະເທດການາດາເນາະ ກໍຊິກຽມພ້ອມໃຫ້ດີທີ່ສຸດ. ແຕກຕ່າງກັນຫຼາຍເນາະ ເພາະມັນຄືໜ້າທີ່ເຮົາເນາະໂຕນີ້ ເພາະຖ້າເຮົາມີລາຍການຊົກ ເຮົາຕ້ອງຕັ້ງໃຈຊ້ອມຢູ່ແລ້ວ ເພາະວ່າແຕ່ລະໄຟ ແຕ່ລະໄຟຂອງເຮົາກໍຄືແບບເປົ້າໝາຍຂອງເຮົາທີ່ວ່າເຮົາຕ້ອງເອົາໄຊຊະນະມາໃຫ້ໄດ້. ເຈົ້າ ສະບາຍດີ. ໂອ້ ຂ້າພະເຈົ້າຊື່ກ້ອງຊາຍແດນ ແດນຈຳປາ. ຖືວ່າມີຄວາມສຳຄັນຫຼາຍເນາະ ໃນອາຊີບນັກມວຍທີ່ວ່າໄດ້ໄປຕ່ອຍຕ່າງແດນ ມີຄວາມຕັ້ງໃຈສູງທີ່ຈະສ້າງຜົນງານໃຫ້ມວຍໃນລາວເຮົາມີຊື່ສຽງໄປສູ່ລະດັບສາກົນ. ພູມໃຈທີ່ວ່າໄດ້ໄປແຂ່ງກິລາຢູ່ແຄນາດາເນາະ.